ນັກທ່ອງທ່ຽວຊາວໄທເດີນທາງທ່ຽວ ສປປ ລາວ ແລ້ວຫາຍໂຕປິດສະໜານານກວ່າ 4 ເດືອນ, ຕອນນີ້ບໍ່ມີວີ່ແວວວ່າຈະກັບຄືນ ແລະ ທາງຍາດພີ່ນ້ອງກໍສົງໄສວ່າຖືກຄາດຕະກຳໄປແລ້ວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງຂ່າວທີ່ຫຼາຍຄົນຕ່າງກໍໃຫ້ຄວາມສົນໃຈເນາະ, ມີທັງຄົນລາວ ແລະ ຄົນໄທນຳສະເໜີຂ່າວນີ້ ຖືວ່າເປັນກະແສເລີຍ. ກໍຄືວ່າມີນັກທ່ອງທ່ຽວຊາວໄທເນາະ ເດີນທາງມາທ່ຽວ ສປປ ລາວ ແລ້ວຫາຍໂຕປິດສະໜານານກວ່າ 4 ເດືອນ. ຕອນນີ້ບໍ່ມີວີ່ແວວວ່າຈະກັບຄືນ ແລະ ທາງຍາດພີ່ນ້ອງກໍຍັງສົງໄສວ່າຖືກຄາດຕະກຳໄປແລ້ວ. ໂດຍເນື້ອໃນຂອງຂ່າວນີ້ ຂ້າພະເຈົ້າໄດ້ມາຈາກເພຈຊ່ອງ 7 HD News. ເນື້ອໃນຈາກລາຍການສະໜາມຂ່າວເຈັດສີຂອງຊ່ອງ 7 ປະເທດໄທ, ຄອບຄົວຍັງຄົງຕິດຕາມຊອກຫານາງສາວທັດສະນີ ຫຼື ນາງແອນ ທີ່ຫາຍຕົວໄປນານກວ່າ 4 ເດືອນ ພາຍຫຼັງທີ່ເດີນທາງໄປທ່ອງທ່ຽວທີ່ ສປປ ລາວ ກັບອະດີດສາມີຊາວອາເມລິກັນເຊື້ອສາຍມົ້ງ. ນາງສາວທັດສະນີ ອາຍຸ 46 ປີ ເປັນຍິງສາວໄທເຊື້ອສາຍມົ້ງ ຊາວຈັງຫວັດເພັດຊະບູນເນາະ ທີ່ໄດ້ໂພສລົງໃນຕິກຕັອກ ເມື່ອວັນທີ 30 ທັນວາ 2025 ຢູ່ທີ່ວັງວຽງ ສະຖານທີ່ທ່ອງທ່ຽວຂອງ ສປປ ລາວເຮົາ. ມູນນິທິກະຈົກເງົາພົບຂໍ້ມູນວ່າ ທັງສອງຄົນໄດ້ເດີນທາງໄປປະເທດລາວ ຜ່ານດ່ານກວດຄົນເຂົ້າເມືອງຈັງຫວັດໜອງຄາຍ ວັນທີ 22 ທັນວາ 2025 ເຊິ່ງໃນລະຫວ່າງນັ້ນຍັງສາມາດຕິດຕໍ່ໄດ້ຕາມປົກກະຕິ, ຈົນກະທັ່ງຮອດວັນທີ 30 ທັນວາ 2025 ໃນຊ່ວງເຊົ້າຍັງສາມາດຕິດຕໍ່ໄດ້, ແຕ່ຫຼັງຈາກນັ້ນກໍໄດ້ມິດຫາຍໄປ ແລະ ບໍ່ສາມາດຕິດຕໍ່ໄດ້ອີກເລີຍ. ວັນທີ 31 ທັນວາ 2025 ອະດີດສາມີໄດ້ເດີນທາງຂ້າມແດນກັບຄືນມາປະເທດໄທພຽງລຳພັງ, ກ່ອນຈະເດີນທາງໄປຍັງສະໜາມບິນສຸວັນນະພູມ ແລະ ບິນກັບຄືນປະເທດສະຫະລັດອາເມລິກາທັນທີ. ມູນນິທິກະຈົກເງົາເປີດເຜີຍຂໍ້ມູນວ່າ ໄດ້ພົບຂໍ້ສົງໄສສຳຄັນຫຼາຍປະເດັນ. ທ້າວຈອດ ອະດີດສາມີ ອ້າງວ່ານາງສາວທັດສະນີໄດ້ໄປທ່ຽວຕໍ່ກັບໝູ່, ເຮັດໃຫ້ລາວເດີນທາງກັບມາຄົນດຽວ. ແຕ່ເມື່ອມີການສອບຖາມເພີ່ມເຕີມ ພັດປະຕິເສດທີ່ຈະໃຫ້ຂໍ້ມູນ ແລະ ຍັງບອກໃຫ້ຍາດພີ່ນ້ອງວ່າໃຫ້ຕິດຕໍ່ຜ່ານທະນາຍຄວາມເທົ່ານັ້ນ. ເຊິ່ງປະເດັນສຳຄັນທີ່ໜ້າສົງໄສກໍຄື ທ້າວຈອດຍັງໄດ້ບອກກັບໝູ່ອີກວ່າບໍ່ໄດ້ມາເມືອງໄທ. ຜູ້ສື່ຂ່າວລົງພື້ນທີ່ຕຳບົນເຄກນ້ອຍ ອຳເພີເຂົາຄໍ້ ຈັງຫວັດເພັດຊະບູນ, ເຊິ່ງຍາດພີ່ນ້ອງຂອງຜູ້ສູນຫາຍເນາະ ເປີດເຜີຍວ່າ ນາງແອນຫາຍຕົວໄປຕັ້ງແຕ່ວັນທີ 22 ທັນວາ 2025 ບໍ່ສາມາດຕິດຕໍ່ໄດ້. ຄອບຄົວໄດ້ແຈ້ງຄວາມ ແລະ ພະຍາຍາມກວດສອບກ້ອງວົງຈອນປິດ, ຈົນກະທັ່ງກວດສອບຂໍ້ມູນຈາກກວດຄົນເຂົ້າເມືອງ ຈຶ່ງຊາບວ່າໄດ້ເດີນທາງອອກນອກປະເທດໄປກັບອະດີດສາມີ. ລ່າສຸດ ມູນນິທິກະຈົກເງົາພົບເບາະແສລົດເຊົ່າທີ່ທັງສອງຄົນຂັບໃນລະຫວ່າງການເດີນທາງ, ເຊິ່ງຂໍ້ມູນຈາກ GPS ບັນທຶກການເດີນທາງ ມີໄລຍະເວລາເກັບກຳຂໍ້ມູນພຽງ 30 ວັນເທົ່ານັ້ນ. ຂະນະນີ້ແມ່ນຢູ່ໃນລະຫວ່າງການປະສານງານເພື່ອຂໍກູ້ຄືນຂໍ້ມູນຈາກບໍລິສັດ GPS, ແຕ່ໃນເບື້ອງຕົ້ນໄດ້ຮັບຂໍ້ມູນຈາກເຈົ້າໜ້າທີ່ບໍລິສັດລົດເຊົ່າວ່າ ໃນຊ່ວງທີ່ລົດຖືກເຊົ່າໄປນັ້ນ ມີການຈອດຢູ່ບ່ອນຮົກຮ້າງແຄມແມ່ນ້ຳຂອງດົນກວ່າ 40 ນາທີ. ມູນນິທິກະຈົກເງົາຂໍຄວາມຮ່ວມມືຈາກປະຊາຊົນໃນ ສປປ ລາວ, ຜູ້ປະກອບການໂຮງແຮມ ຫຼື ຜູ້ທີ່ພົບເຫັນບຸກຄົນ ຫຼື ລົດຄັນດັ່ງກ່າວ ໃນຊ່ວງວັນທີ 29 ຫາ 31 ທັນວາ 2025 ໃຫ້ແຈ້ງເບາະແສເພື່ອເລັ່ງຄลี่ຄາຍຄະດີນີ້ໂດຍໄວ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ມາແຮງໃນຕອນນີ້ທ່ານຜູ້ຊົມ, ເຊິ່ງວ່າຫຼາຍໆສື່ກໍນຳສະເໜີຂ່າວນີ້ ແລະ ຂ້າພະເຈົ້າກໍເຊື່ອວ່າຫຼາຍຄົນກໍໜ້າຈະເຫັນຂ່າວນີ້ເນາະ, ທັງຄົນລາວ ແລະ ຄົນໄທ. ຈັ່ງໃດກໍຕາມທ່ານຜູ້ຊົມ, ໂດຍສະເພາະຄົນລາວເຮົານີ້ເນາະ, ຖ້າຫາກວ່າພົບເຫັນເບາະແສ ຫຼືວ່າພົບເຫັນບຸກຄົນຢູ່ໃນພາບນີ້ ກໍຢ່າລືມຮ່ວມກັນໃຫ້ຂໍ້ມູນກັບເຈົ້າໜ້າທີ່ ເພື່ອຊ່ວຍເຫຼືອຍິງສາວຄົນດັ່ງກ່າວ. ໂດຍສະເພາະກໍແມ່ນຄົນທີ່ອາໄສຢູ່ວັງວຽງເນາະ, ຄົນເມືອງວັງວຽງ, ບໍ່ວ່າຈະເປັນໂຮງແຮມ, ລົດເຊົ່າ ແລະ ສະຖານທີ່ທ່ອງທ່ຽວຕ່າງໆ. ຖ້າພົບເຫັນຍິງຄົນນີ້ ຫຼືວ່າຈື່ໜ້າຈຳຕາເນາະ, ກໍຢ່າລືມໃຫ້ຂໍ້ມູນກັບເຈົ້າໜ້າທີ່. ແຕ່ຂ້າພະເຈົ້າເຊື່ອວ່າຫຼາຍຄົນກໍໜ້າຈະເຫັນຜ່ານຫູຜ່ານຕາແດ່ແລ້ວເນາະ, ແຕ່ອາດຈະບໍ່ຈື່ບໍ ຫຼືວ່າແນວໃດເນາະ, ບໍ່ຈື່, ບາງຄົນກໍບໍ່ໄດ້ສັງເກດລະອຽດປານນັ້ນ. ແລະ ໃນຕອນນີ້ເອງກໍບໍ່ຮູ້ວ່າຊະຕາກຳຍິງສາວຊາວໄທຄົນນີ້ເປັນແນວໃດເນາະ, ຍັງມີຊີວິດຫຼືບໍ່ ຫຼືວ່າເປັນແນວໃດຢູ່ຕອນນີ້ ເຮົາກໍຍັງບໍ່ຮູ້. ຈັ່ງໃດກໍຕາມ ຂໍໃຫ້ຄະດີນີ້ຄลี่ຄາຍໂດຍໄວ ແລະ ກໍຂໍໃຫ້ຍິງສາວຄົນນີ້ຍັງປອດໄພຢູ່. ແລະ ບັດນີ້ເຮົາມາຕິດຕາມອີກໜຶ່ງຂ່າວ, ການນຳເຂົ້າໄຟຟ້າຈາກລາວສູ່ຫວຽດນາມໃນໄຕມາດທຳອິດຂອງປີ 2026 ພຸ່ງສູງເກືອບ 120% ຍ້ອນການເປີດນຳໃຊ້ໂຄງການພະລັງງານທົດແທນ ແລະ ການຂະຫຍາຍສາຍສົ່ງຂ້າມພົມແດນ, ເຊິ່ງເປັນການສ້າງຄວາມໝັ້ນຄົງດ້ານພະລັງງານ ເພື່ອຮອງຮັບຄວາມຕ້ອງການທີ່ເພີ່ມຂຶ້ນຢ່າງຕໍ່ເນື່ອງຂອງຫວຽດນາມ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈ ລາວເອັກເພຣສ. ອີງຕາມຂໍ້ມູນຈາກລັດວິສາຫະກິດໄຟຟ້າຫວຽດນາມ ຫຼືວ່າ EVN, ປະລິມານການນຳເຂົ້າໄຟຟ້າຈາກລາວບັນລຸເຖິງ 2.92 ຕື້ກິໂລວັດໂມງໃນໄຕມາດທຳອິດ, ເຊິ່ງກວມເອົາ 3.8% ຂອງຜົນຜະລິດໄຟຟ້າທັງໝົດ, ໂດຍເພີ່ມຂຶ້ນຢ່າງກ້າວກະໂດດຈາກ 1.33 ຕື້ກິໂລວັດໂມງໃນໄລຍະດຽວກັນຂອງປີກາຍ. ປັດໄຈຫຼັກທີ່ຊຸກຍູ້ໃຫ້ການນຳເຂົ້າເພີ່ມຂຶ້ນ ແມ່ນມາຈາກການເລັ່ງພັດທະນາໂຄງການພະລັງງານທົດແທນໃນຊ່ວງປີ 2025 ບວກກັບການປັບປຸງໂຄງລ່າງພື້ນຖານສາຍສົ່ງລຽບຕາມແນວຊາຍແດນ ທີ່ຊ່ວຍເພີ່ມຂີດໝາຍຄວາມສາມາດໃນການສົ່ງກະແສໄຟຟ້າເຂົ້າສູ່ຫວຽດນາມໄດ້ຢ່າງມີປະສິດທິພາບ. ນັບຮອດທ້າຍປີ 2025 ລັດຖະບານ ແລະ ກະຊວງອຸດສາຫະກຳ ແລະ ການຄ້າຫວຽດນາມ ໄດ້ອະນຸມັດແຜນການນຳເຂົ້າໄຟຟ້າຈາກ 47 ໂຄງການໃນລາວ ທີ່ມີກຳລັງການຜະລິດລວມ 8,260 ເມກາວັດ. ໃນນັ້ນ, ໂຄງການທີ່ເດີນເຄື່ອງຜະລິດທາງການຄ້າ ແລະ ຈ່າຍໄຟແລ້ວມີກຳລັງການຜະລິດລວມ 2,379 ເມກາວັດໃນປີກາຍ, ເຊິ່ງເພີ່ມຂຶ້ນຈາກ 1,700 ເມກາວັດໃນປີ 2024. ໜຶ່ງໃນໂຄງການພົ້ນເດັ່ນທີ່ຫາກໍເປີດນຳໃຊ້ໃນທ້າຍເດືອນທັນວາ 2025 ແມ່ນໂຄງການໂຮງໄຟຟ້າພະລັງງານລົມສະຫວັນ 1 ໄລຍະທີ 1 ພັດທະນາໂດຍກຸ່ມບໍລິສັດ TNT ບໍລິສັດເອກະຊົນຊັ້ນນຳຂອງຫວຽດນາມ, ເຊິ່ງຄາດວ່າຈະສະໜອງໄຟຟ້າໃຫ້ຕາໜ່າງແຫ່ງຊາດຫວຽດນາມໄດ້ເຖິງ 0.9 ຕື້ກິໂລວັດໂມງຕໍ່ປີ. ນອກຈາກນີ້ຍັງມີການເປີດນຳໃຊ້ສາຍສົ່ງໄຟຟ້າ 220 ກິໂລໂວນ ຕາດເຍືອງ ຫາ ໂດເລືອງ ຄວາມຍາວເກືອບ 81 ກິໂລແມັດ ໃນເດືອນພະຈິກ 2025 ທີ່ຊ່ວຍຮັກສາສະຖຽນລະພາບໃນການສົ່ງໄຟຟ້າຈາກເຂື່ອນໃນລາວ ໄປຍັງແຂວງເງະອານ ແລະ ລະບົບສາຍສົ່ງແຫ່ງຊາດຂອງຫວຽດນາມ. ພາຍໃຕ້ແຜນການຮ່ວມມືລະຫວ່າງສອງລັດຖະບານ, ຄາດວ່າກຳລັງການນຳເຂົ້າໄຟຟ້າຈະເພີ່ມຂຶ້ນເປັນ 5,000 ເມກາວັດພາຍໃນປີ 2030. ຕາມແຜນພັດທະນາພະລັງງານສະບັບທີ 8 ຂອງຫວຽດນາມ ອາດຈະເພີ່ມຂຶ້ນເຖິງ 11,000 ເມກາວັດພາຍໃນປີ 2050 ເຊິ່ງຈະສາມາດຜະລິດໄຟຟ້າໄດ້ປະມານ 37 ຕື້ກິໂລວັດໂມງຕໍ່ປີ. ເພື່ອຮອງຮັບການຂະຫຍາຍຕົວດັ່ງກ່າວ, ກະຊວງອຸດສາຫະກຳ ແລະ ການຄ້າຫວຽດນາມ ຍັງໄດ້ກຳນົດເພດານລາຄາຮັບຊື້ໄຟຟ້າໃໝ່ຈາກລາວ ທີ່ຈະເລີ່ມບັງຄັບໃຊ້ກັບໂຮງໄຟຟ້າການຄ້າໃນວັນທີ 31 ທັນວາເປັນຕົ້ນໄປ, ໂດຍການກຳນົດລາຄາສູງສຸດຢູ່ທີ່ 6.95 ເຊັນສະຫະລັດຕໍ່ກິໂລວັດໂມງ ສຳລັບພະລັງງານນ້ຳ ແລະ ພະລັງງານລົມຢູ່ທີ່ 7.02 ເຊັນສະຫະລັດຕໍ່ກິໂລວັດໂມງ ສຳລັບໂຮງງານໄຟຟ້າຖ່ານຫີນ. ແລະ ນີ້ກໍຖືວ່າເປັນຄວາມຄືບໜ້າການນຳເຂົ້າໄຟຟ້າຈາກລາວສູ່ຫວຽດນາມເນາະ. ໃນອະນາຄົດແນ່ນອນແຫຼະ ລາວອາດຈະເປັນໝໍ້ໄຟແຫ່ງອາຊຽນທີ່ແທ້ຈິງ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທ່ານຜູ້ຊົມຄິດເຫັນແນວໃດກັບການນຳສະເໜີຂອງຂ້າພະເຈົ້າ? ຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.